ນນອກເນາະ ຫາເນາະ ນີ້ເລີຍ. ອັນນີ້ກໍຈະເປັນໝູ່ບ້ານເຂົາເຈົ້າເນາະ ນີ້ໝູ່ບ້ານເຂົາເຈົ້າ ລົດກໍຈະມາຈອດງ່າຍຫຼາຍ ມາທາງເນາະ. ນີ້ຕາເວັນໃກ້ຊິຕົກແລ້ວເນາະ. ຫົນທາງເນາະ ນີ້ເລີຍ ຫົນທາງມາ ເຈົ້າກໍຊິມາຈອດຖ່າຍຮູບເນາະ ພາກັນຖ່າຍຮູບ ນີ້ເລີຍເນາະ. ຫໍພັກຄານໃນດູໄບເນາະ ແຕ່ລະເທື່ອເຮົາມັກໄປຈະຟູເຈລາ ມື້ນີ້ເຮົາຈະມາຣີວິວຢູ່ຫໍພັກຄານກັນເລີຍເນາະ. ນີ້ຕິດຕາມກັນໃນຄລິບຕໍ່ໄປເດີເນາະ. ຢູ່ຂ້າງໃນໄປອີກເນາະ ມັນຈະມີບ່ອນທ່ອງທ່ຽວເນາະ ບ່ອນທ່ອງທ່ຽວ ແລ້ວກະຈະເປັນທະເລເນາະ ທະເລພູເຂົາ ດຽວເຮົາຈະໄປເບິ່ງກັນເນາະ. ຕິດຕາມກັນໃນຄລິບໜ້າເດີ ບາຍບາຍເນາະ ດຽວເຮົາຈະມາອັບເດດເນາະ ບາຍບາຍ.